ເກີດມາເພື່ອຮັກໃຜບາງຄົນເທົ່ານັ້ນ ເຮົາຕ່າງກໍລໍຊຶ່ງກັນແລະກັນຕະຫຼອດ. ນີ້ຄືງານແຕ່ງຂອງຊົນເຜົ່າລາວພີ່ນ້ອງ ທີ່ທາງຝັ່ງໄທເນາະ ເພາະວ່າການຮັບແຕ່ງງານນີ້ ຂອງຊົນເຜົ່າເຮົານີ້ຕ້ອງພາຍກະຕິບເຂົ້າເນາະ ມີ ເຂົາເອີ້ນວ່ານ້ຳເຕົ້າ ໝາກນ້ຳເຕົ້າ ແລ້ວກໍເປັນນ້ຳເນາະ ເປັນການເຈົ້າສາວເຈົ້າບ່າວສົ່ງນະພີ່ນ້ອງເນາະ ແລ້ວກໍໝາຍເຖິງການໃຫ້ຢູ່ດີມີແຮງ ໃຫ້ມີໂຊກມີລາບ ໃຫ້ມີຢູ່ມີກິນນະພີ່ນ້ອງເນາະ. ຄວາມໝາຍຄືການໄດ້ເອົາກະຕິບເຂົ້າ ຄວາມເຊື່ອຂອງຄົນບູຮານ ກໍຊິປະມານນີ້ແຫຼະພີ່ນ້ອງເນາະ ເຮົາກໍບໍ່ຮູ້ຄືດຽວນະ.